ເອົ້າ ລົມເຮັດໄດ້ບັດນີ້ ລົມເທື່ອກໍລົມ ຟືນແລ້ວ ພໍຟືນເສິກແລ້ວ ມັນມີໄຟ ຢ້ານມັນມີໄຟ ແບບວ່າຄືຟືນສິນໄຊເນາະ. ເອີ ສິນໄຊນີ້ມີເພິ່ນເລົ່າ ສິນໄຊແລ້ວ ເລົ່າສິນໄຊ ສິນໄຊແບບໄປນຳອາ ແຍງທາງຄຳ ປັດສິມາຄຳພາຍ ສັ່ງເປັນຜູ້ຮູ້ພາດັນບອກທາງ ໝູ່ໄມ້ເລົ່າລົມກຸດຂາດເປັນຜົງ ມືນຄົນມາແປງຫາດເປັນພະລານກວ້າງ ວ່າ ດຽວນີ້ແມ່ນວ່າລົດຈົກເລີຍ. ເອີ ເນາະ ແມ່ນແລ້ວ ປີລົດຈົກແລ້ວ. ແຕ່ວ່າ ແຕ່ຫອຍສັງໄປກ່ອນ ຈົກແລ້ວໄປກ່ອນ. ເອົາຫອຍສັງເດ້ ຫອຍສັງ ຄືສິນໄຊນີ້ຖືວ່າຫອຍສັງນີ້ ແລ້ວກໍລາຊະສີ ແລ້ວກໍສິນໄຊຫັ້ນ ສາມອ້າຍນ້ອງ ໄປນຳອາ ໄປນຳອາແລ້ວ ເລົ່າໃຫ້ຟັງແດ່ ຫອຍສັງນັ້ນລະໄປກ່ອນ. ແຍງທາງຄຳ ປັດສິມາຄຳພາຍ ເປັນຜູ້ຮູ້ພາດັນບອກທາງ ໝູ່ໄມ້ເລົ່າລົມກຸດຂາດເປັນຜົງ ມືນຄົນມາແປງຫາດເປັນພະລານກວ້າງ ມັນເອັດທາງໄປເລີຍຫອຍສັງນະ. ເອີ ແມ່ນນະ. ອັນນີ້ຫອຍສັງ ອັນແບບວ່າສິນໄຊນັ້ນ ພໍ່ທ້າວສິນໄຊຫັ້ນ ພະຍາກຸດສະລາດ ຢູ່ເມືອງເປງຈານ ເມືອງເປງຈານ ເມືອງເປງຈານມັນຢູ່ໃສ? ຢູ່ໄທບໍ່ ຫຼືຢູ່ລາວ? ຢູ່ລາວຫັ້ນແຫຼະ ເປງຈານ ກ່ອນນະ ເມືອງເປງຈານ ນະຄອນລາດ ຕາກຸດສະລາດ ພະຍາກຸດສະລາດນັ້ນໄດ້ແປດເມໄດ໋. ບັດນີ້ນະ ເວລາລູກ ອັນເມຍັງບໍ່ທັນໄດ້ລູກໄດ້ມີທ້ອງ ມັນບອກວ່າ ອັນລະນຶກເອົາເດີ ເພີກະບັດຊິເຍືອນອນ ເພີໄດ້ລູກມີລິດມີເດດ ວ່ານະ ເພີໄດ້ໄປນຳເອົາອາ ຍັກກຸມພັນເອົາອາໄປຫັ້ນ ເອົານາງສຸນົນທາໄປເດ້ ຍັກເອົາເດ້. ແລ້ວກໍລະນຶກໝົດຄູ່ຄົນ ບັດນີ້ໄດ້ສອງຄົນ ເມກົກກັບເມກາງ ມັນໄປໄດ້ລູກແລ້ວ ເມກົກກັບເມລາ ເມລາວ ຫຼືເມ ເມລາ ກາງ ພໍດີ ບັດໄດ້ລູກວ່າເປັນຊ້າງ ເປັນຫອຍ ເປັນຄົນກໍພາຍງາວອອກມາເລີຍ. ເຂົາລະຢ້ານ ບ່າວໄພລາຊະດອນລະຢ້ານ ມັນຢ້ານລື່ນ ຢ້ານໄປຈັກ ຈັ່ງວ່າ ເວົ້າວ່າເອົາໝາມາເປັນນະ ເວົ້າວ່າໄດ້ລູກເປັນໝາ ມາແລ້ວ ເຍົາເອົາໄປ ເຍົາໄປຖິ້ມ ເຍົາເອົາຢູ່ ມາເກີດເປັນຕ່າງປະຫຼາດນັ້ນ ຖິ້ມ ເຂົາເຍົາຖິ້ມ ເຂົາຈະໄລ່ໄປ ໄລ່ໄປພ້ອມດຽວເລີຍ ລາວໄປ ແມ່ທ້າວສິນໄຊ ແມ່ພະຍາຊ້າງ ເອົາໄປ ເອົາໄລ່ໜີ ໄລ່ໜີຈາກບ້ານຈາກເມືອງ ໄລ່ໜີ ເຂົາລະພາກັນໄປ ໄປ ໄປແລ້ວ ເຫັນເຮືອນບັກໃຫຍ່ ແລ້ວອ່ານເບິ່ງມັນມີປ້າຍເດ້ ອ່ານເບິ່ງວ່າ ລູກນະເຂົາຊື່ວ່າສິນໄຊ ແລ້ວກໍລາຊະສີຊ້າງໃຫຍ່ ແລ້ວກໍຫອຍສັງ ສາມຄົນ ແລ້ວກໍເຂົາກໍຢູ່ຫັ້ນ ໄລ່ ໄລ່ກັນໄປ ບັດທີແລ້ວກໍ ຍັງໝົດ ບັດທີນັ້ນກໍແບບວ່າ ມີຜູ້ມາແຕ່ງເຂົ້າໃຫ້ເຂົາກິນຕ່າງຫາກຢູ່ ມີຄົນມາຮັບໃຊ້ ແລ້ວກໍເປັນບ້ານເປັນເມືອງລະ ສິນໄຊນັ້ນກໍ ຍັງຢູ່ນີ້ນະ ຫານໄປຍິນ ເອີ ເຫັນບໍ່ ໂພະ ຫານໄປຍິນ ໂພະຫຍັງ ໂພະຈີນນະ ເຢຊູບັງຄະລາ ບ້ານນີ້ນະ ເມເຕີຍັງຢູ່ແຕ່ເຮືອນຫົກຄົນນັ້ນ ກໍໄດ້ຜູ້ຊາຍທັງໝົດ ຈັ່ງເອີ້ນຊາຍທັງຫົກ ນ້ອຍເທົ່າໃດມີມາແປງຕົວນີ້ກໍ ບັດທີ່ໃຫຍ່ມາແລ້ວລະ ພໍ່ນັ້ນແຫຼະເອົາຄຳເຮືອຊ່ຳຫົວມ້າ ແຕ່ລະຄົນ ແຕ່ລະຄົນນັ້ນ ໂອ້ໂຫ ຫົວມ້າມັນເຍອະເນາະ ອ້າວ ໄປ ເອີ ໄປຮຽນ ເອີ ໄປຮຽນ ມີລິດມີເດດ ໄປນຳອາ ມາລະມອບມືເພິ່ນນຳ ເຄິ່ງໜຶ່ງ ຂົາກໍໄປລະ. ໄປຫາຮຽນ ບັດເຮັດໄປມາ ບັດໄປເຮົາເມືອງສິນໄຊນັ້ນ. ແຖວໜຶ່ງກໍຢ້ານບໍ່ໄດ້ ເຮົາເມືອງສິນໄຊນັ້ນ ແຜ່ນດິນເມືອງນັ້ນເຫຼື້ອມຄືດຽວກັບນ້ຳ ຜ່ານພຸ້ນໄດ໋. ບັດນີ້ໄປເຫັນສິນໄຊ ນ້ອຍໆ ອາຍຸ 7 ປີ ແມ່ນວ່າ ມັນເຈີພະຍາຄຸດພະຍານາກມາຫຼິ້ນນຳ ວ່າຍິງກິນສອນຂຶ້ນຟ້າ ຄືພະຍາຄຸດພະຍານາກມາຫຼິ້ນນຳ ກໍໄດ້. ອ້າວ ຊາຍທັງຫົກລະໄປບຸນໄປໄຫວ້ໄປ ດຶງໄປເຄີຍໄປແອ່ນ ນຳໄປແລ້ວກໍ ຂັ້ນສຸດທ້າຍວ່າກໍຈະໄລ່ລູກຜູ້ນັ້ນລູກຜູ້ນີ້ ອ້າວ ເອື້ອຍນ້ອງດີ ເອື້ອຍນ້ອງດີ ວັນນີ້ມາເວົ້າໃສ່ພໍ່ແລ້ວ ເຫັນໄດ້ແລ້ວ. ລູກຊາຍທັງຫົກນະ ພໍ່ຈະເບິ່ງໄປຫຍັງ? ຈະເບິ່ງຊ້າງບໍ່? ຈະເບິ່ງຊ້າງ ພໍ່ຈະເບິ່ງຈັກຊົ່ວໂມງ ສົມມຸດວ່າ ຊົ່ວໂມງເນາະ ຊົ່ວໂມງນີ້ພັກນັກໃຫ້ພໍ່. ແລ້ວກໍໄປເວົ້ານຳສິນໄຊນັ້ນ ລູກຊາຍທັງຫົກ ໄປແລ້ວກໍ ອີ່ພໍ່ຈະເບິ່ງຊ້າງ 100 ໂຕ. 10 ໂມງບໍ່ ຫຼືວ່າ 9 ໂມງພັດດີ ແລ້ວມາບໍ່ພໍ. ເດີ ພໍ່ຈະເບິ່ງຊ້າງ ແລ້ວກໍໄປເວົ້ານຳສິນໄຊ ກໍຍິງສິນສອນເບາະຊ້າງ ເຮົາເມືອງວຽງຈັນ. ມັນກໍໄລ່ມາຫຼຸດໆລະຊ້າງ. 30 ນາທີບໍ່ ຊົ່ວໂມງໜຶ່ງບໍ່? ມັນວ່າ ຊ່າງອອກ ໂອ້ ເຫັນເອັດໄດ້ ລູກເອັດໄດ້ແລ້ວ. ເບິ່ງໄປຫຍັງບາດນີ້? ຊິເບິ່ງເສືອບໍ່? ຊິເບິ່ງເສືອກໍເບິ່ງ ໄປເວົ້ານຳສິນໄຊ ສິນໄຊກໍເອັດເຮີ. ອໍ ໄດ້ແລ້ວ. ມັນເປັນນັ້ນ. ວັນນີ້ກໍໄປນຳອາບາດນີ້. ເດີ ໄປນຳອາ ໄປນຳເອົາມາແຕ່ເມືອງຍັກກຸມພັນພຸ້ນແຫຼ້ວ. ເມືອງຍັກກຸມພັນວ່າແຕ່ຟ້ານຳອັນກະເລັກກະທອງພຸ້ນໃດ. ແລ້ວແຕ່ເລີຍເນາະ ນຳກະເລັກກະທອງ ນຳກະເລັກກະທອງ ທະເລບໍ່ ຄືຫຍັງ ແລ້ວເວີຍ. ບ່ອນງາວລົງໄປກໍຂາດອົກ ມາລິນ. ອັນນີ້ພວກຊາຍທັງຫົກໄປຂຽວໄປຂູດ ແລ້ວກໍມີເຍອະໄປເບິດເລີຍແລ້ວ. ສິນໄຊກໍອາຍຸຍັງ 7 ປີ. ແບບນີ້ເດີ ເວົ້າໄປຂຽວແລ້ວກໍ ສິນໄຊກໍເວົ້າອີກຢ່າງ ສິນໄຊກໍຫຶນແລ້ວ ສິນໄຊກໍວ່າ ເຈີຫຶນແລ້ວເນາະ ເຈີຫຶນໄດ໋. ແລ້ວກໍເວົ້ານຳສັງ ເວົ້ານຳລາຊະສີຊ້າງໃຫຍ່. ແຕ່ວ່າຜົມຈະໄປບາດ ແມ່ຍັງມີເຍອະໄປແລ້ວແມ່. ໄປຮອດເຈັດມື້ກໍແມ່ນັ້ນນົມຫາວແລ້ວ ແບບວ່າລູກຈະກິນນົມນະ. ເມື່ອເວລາໄປນັ້ນແຫຼະ ສິນໄຊລະໄປເອົາເສຍເຕົ້າຄ້າງໂຕ ມີກຳນະ. ພວກແຕ່ໂປະບໍ່ ພວກແຕ່ໂປະບໍ່ ບັດໄປແລ້ວກໍຮອດຍັກ ຍັກກອມເນາະ ທີ່ນີ້ກອມ ຍັກກອມເອີ້ນ ເອົາແບະຄ້ອນແບະຫຍັງມາຢູ່ຫາສິນໄຊນະ. ເຍອະກິນສິນໄຊນະ. ກິນມີໄດ້ຊ່ຳມັນເຄາະອັນທະນູ ເຄາະສາຍທະນູນັ້ນກໍລົ້ມມາລາບໝົດເລີຍເດ້. ຍອມ ຍັກນີ້ນະ. ບັດນີ້ໄປຮອດຜີເຜດ ໄປຮອດຜີເຜດ ມີແຕ່ຜີເຜດ ຜົມຍາວ ຂາ 2 ວາ 3 ວາກໍມີ ເຮັດຕີນເກາະໄມ້ ຍ້ອນຫົວລົງ ກະສິນໄຊໄມ່ໄດ້ຢ້ານ. ຄັນສຸດທ້າຍວ່າ ເອົາເຂົ້າຕົ້ມເຂົ້າໜົມມາໃຫ້ສິນໄຊ. ຢ່າງນັ້ນໃດ ບາດນີ້ໄປຮອດ ມັນຮອດຜີ ຜີທຳມະດາ ຜີຫຼອກມັນ ຄ້ອນໂລງ ເຮັດເຄາະກຸ້ງໆກິ້ງໆ ກໍມີຢ້ານ. ເຄີຍເຮົາບໍ່ຊື່ ຄັນເຮັດແລ້ວເຂົາ ບໍ່ໄດ້ຢ້ານເລີຍ ສິນໄຊນະ ອາຍຸ 7 ປີຊື່. ບາດແລ້ວໄປ ບາດນີ້ໄປເຫັນງູຊ້າງຫາງກ່ຽວຟ້າ ມັນແກວ່ງຫາງອ້ອມຈິດ. ອ້າວ ງູເຍີະແລ້ວ. ໂອ້ ຊາຍທັງຫົກມັນໃຈສັ່ນຢູ່ແລ້ວບາດນີ້. 20,000 ສິນໄຊ ຊື້ໃນເມືອງ. ຕັດຄໍ ຊື້ໃນເມືອງເປັນທ່ອນ ນາທະນູຊິຍິງ ທ່ອນ 20 ພັນນະ ອັນນີ້ເລືອດມັນໄຫຼເປັນໄຟໝົດ ອອກຕິດ ໂອ້ ຍິງຊິງຊອນ ເປັນຝົນຫາແກ້ວລົງມາໝົດ ໝົດ ໂອ້ຍ ສິນໄຊ ຊາຍຕະບົກຍາມຢູ່ດາວນັ້ນ ມີລິດມີເດດຂະໜາດນ້ອງ ອ້າວ ບັດນີ້ໄປຮອດນຳກະເຫຼັກກະທອງແລ້ວ ໂອ້ ບອກວ່າ ຊາຍທັງຫົກກໍຢູ່ກັບຊ້າງ ສິນໄຊກັບຫອຍສັງລະໄປ ລາວວ່າຄັນມີເຮືອເຊີ ພາຍກະຮອດວ່າ ໂອ້ຍ ກູຊິຍິງຊິງຊອນໃຫ້ ເປັນເຮືອຂົນສົ່ງກໍໄດ້ດອກວ່າ ສິນໄຊວ່າ ແລ້ວວ່າມີເຮືອແລ້ວ ກູພາຍກໍຍັງຮອດ ກູພາຍທັງຫົກ ມີເຮືອແລ້ວ ກູພາຍກໍຍັງຮອດ ວັນນີ້ມີເຮືອໄປເປັນເລື່ອງ ກໍມີເຮືອໄປ ເຮີ້ຍ ລາຊະສີຊ້າງໃຫຍ່ເຂົາ ບັດນີ້ ອັນ ສິນໄຊກັບຫອຍສັງໄປ ສິນໄຊກໍງ່ອຍຫອຍສັງໄປແລ້ວບາດ ໄປແລ້ວກໍ ພໍດີໄປຮອດເຮືອນ ເຮືອນເຊື່ອນັ້ນແຫຼະ ເຮືອນແຄມນ້ຳນັ້ນລະ ເຮືອນເຊື່ອນະ ເວົ້າ ຫຍັງວ່າຄືແມ່ນແນວຍັກແນວສາເນາະ ຄືຄົນແທ້ ເວົ້າໄປເວົ້າມາກໍແມ່ນລູກຫຼານ ໄດ້ບໍ່ຂະໜົມ ພໍ່ທອງດຳໄປເອົາ ຄັນສຸດທ້າຍມາກໍ ເອົາມື້ເດີ ນະກໍເອົາສິນໄຊໄປເຊື່ອງເນາະ ເນາະ ກອງດອກໄມ້ເຕີ ບູຊາແລ້ວຖິ້ມລົງ ຖິ້ມລົງນະ ຢ້ານຍັກນະມາເຫັນ ມາຕອນແລງມາກໍຍັກນັ້ນກໍມາແລ້ວ ຍັກກຸມພັນນະເນາະ ທົບເທົ້າຢູ່ນອນ ຢູ່ນອນນີ້ ມັນເຖິງຄັນບໍ່ຮອດເວລານອນ ຍັກກຸມພັນນັ້ນນອນແລ້ວ 3 ປີຈັ່ງຕື່ນ ຕື່ນແລ້ວ 3 ປີຈັ່ງນອນ ໄປຖືກຕອນມັນນອນ ໂອ້ ຖືກຕອນມັນນອນໄປແລ້ວກໍມັນຈະນອນທົບເທົ້າ ອັນນີ້ ລົງໂລນາມາແທ້ແຕ່ໂຕວ່າ ສິນຊອນກໍໄປຫຼິ້ນການພະນັນໝົດເດ້ ນີ້ຍັກໄປມານີ້ ຫຼິ້ນການພະນັນໄດ້ ຫຼິ້ນມາແຕ່ຊອກຕາຈິວ ແລ້ວກໍສິນຊອນກໍມອບໃຫ້ເຂົາແລ້ວ ຍັງມາເອົາລູກສາວໄປຈຳນຳເຂົາ ເດ້ ນາງສີສຸພັນ ໄດ້ລູກໄດ້ນາງສຸມົນທາ ສຸມົນທາ ໄປໄດ້ນາງເນາະ ກັບອັນນັ້ນຍັກ ໄດ້ຍັກ ຍັກ ແລ້ວສີສຸພັນລູກມັນນະ ຈັນທະແຈ້ມ ໂອ້ຍ ເພື່ອມາວັດບໍ່ເຄາະ ນັ້ນແລ້ວກໍ ຫຼິ້ນກັບມັນຈົນເອົາລູກໄປເດີມພັນເນາະ ກໍຕິດແຮງຂະໜາດ ບາດນີ້ສິນໄຊຫາໄດ້ ຫາຍັກນັ້ນ ຕັດຄໍ ຕັດຄໍ ແລ້ວກໍຍິງສິນຊອນເຮີເປັນຍັກພູມາເຮີບຸນ ເຮັດບຸນລຽບຮ້ອຍ ເອົານາງສຸມົນທານັ້ນກັບມາ ບາດນີ້ ບາດນີ້ ໂອ້ຍ ແມ່ນາງສຸມົນທາວ່າຍັງລຸ ໄປນຳເອົາລຸແຕ່ເມືອງນາກພຸ້ນ ນັ້ນໄດ ສິນໄຊນະ ໄປນຳເອົາ ສູ້ດຽວກັບນາກນັ້ນອີກ ຍິງດຽວອີກ ໂອ້ຍ ເຂົາກໍມີ ເປັນນາສູ້ສົກທັງໝົດເດ້ ສິນໄຊນະ ເອົ້າ ມາແລ້ວກໍໄດ້ມາໝົດທັງລູກທັງແມ່ ແລ້ວກໍມາຮອດ ຊາຍທັງຫົກ ເຂົາເວົ້າເຮີປະສິນຊອນໄວ້ ພາດຽວໄປທ່ຽວ ເຂົາໄປຫາແລ້ວບ່ອນຫິວ ພະສຸກສິນໄຊລົງ ຢູ່ນັ້ນ ເຂົາພີ່ຫາ ສຸກເຮົາຕາຍແລ້ວ ເປັນຄົນງານເຂົາ ເຂົາເຍອະເຮົາສິນໄຊນັ້ນຕາຍແລ້ວ ເອົາມາຖວາຍພໍ່ ອັນ ເອົາອານະມາຖວາຍພໍ່ ມັນ ເພາະວ່າເຂົານະເອົາມາໄດ້ນະ ບັດຊິແລ້ວເຂົາສຸກອີ່ຫຼີລະ ແຕ່ວ່າມັນບໍ່ຕາຍ ເປັນຫວັດລົງຄໍນີ້ ມັນມີພະຍາອິນປູຊະນະໄປນອນໄວ້ແລ້ວ ສຸກລົງກໍບໍ່ຕາຍ ບັດນີ້ກໍສຸກແລ້ວກໍເອົາອານັ້ນມາ ອານັ້ນກໍໄຫ້ ໄຫ້ ໄຫ້ ແຕ່ເວລາເອົາມືໄປເອົາ ມີແມ່ນຢູ່ນີ້ ຍັງມີອີກ ແນວນັ້ນມາເວົ້າຊື່ພະຍາຄຸດສະຫຼາດ ມັນມີແມ່ນຢູ່ນີ້ເອົາມາ ຍັງມີອີກ ບັດນີ້ເຂົາຫາສິນໄຊນັ້ນ ຫ້ອຍສັງທັງຊ້າງຫາ ຊ້າງຫາ ມີເຫັນເອົາງູ ກອດໄມ້ວຸ່ນວາຍ ລົມລະສະຊາຍໝົດ ດຳດິນບິນບົນຫາ ພໍແຮງຈັ່ງເຫັນສິນໄຊ. ມາຮອດແມ່ແລ້ວ ພະຍາອິນເອົາມາແລ້ວ. ເຫັນນັ້ນ ແລ້ວກໍມາກໍ ເຂົາພະຍາກຸດຈະລາດນັ້ນ ໄປນຳຫາຕົວຈຸເອົາມານັ້ນ. ຫາຢູ່ນັ້ນອີກ. ຫາຊາຍທັງຫົກ ເຂົາໄປຫາຢູ່ນັ້ນ. ເພີບເອົາມາ ນີ້ ເບົາມັນມີແມ່ນຊູໆນີ້ ແມ່ນນັ້ນ. ຈັ່ງໄດ້ນຳມາໄດ້. ບາດນີ້ກະໂຕເຈົ້າພະຍາກຸດຈະລາດນັ້ນກໍໄດ້ໄປຫາ ໄປຮອດເມືອງສິນໄຊພຸ້ນ. ເມືອງສິນໄຊຢູ່ ພະຍາກຸດຈະລາດຫາເມືອງສິນໄຊນັ້ນ ຈົນໄດ້ຈອນພາກັນສະໂລງ ເວົ້າວ່ານ້ຳ ເວົ້ານ້ຳມັນໃສ ມັນເລີມ ປານພຸ້ນໃດ໋. ຄວາມ ເວົ້າເລື່ອງຄວາມສະອາດເນາະ ເນາະ ມັນເລີມ ຈົນເລີມ ມັນເປັນຢ່າງນັ້ນ. ແລ້ວກໍຫາໄດ້ແລ້ວກໍຄົບດີແລ້ວກໍແບບເອົາມາໄດ້ແລ້ວກໍຍັງມີບັ້ນໜຶ່ງອີກເດ້. ບັ້ນຫຍັງ? ແບບວ່າຍັກກຸມພັນນັ້ນກັບມາເອົາອີກໃດ ກັບມາເອົາອັນນາງສຸມັນທາອີກເນາະ. ເຂົາເຈົ້າເອົາຂອງສອງອີກເນາະ. ແບບວ່າຍັກນັ້ນກ້ອມນອນ ສິນໄຊກໍນອນ ນອນໝົດ ຄົນໃນເມືອງ ເມືອງປຽງຈານນະ. ບາດນີ້ຍັກນັ້ນມາອຸ້ມເອົາໄປອີກຄືເກົ່າ. ປານນັ້ນເດ້. ແລ້ວຈັ່ງໄດ້ວ່າໄປຫາ ໄປຫາແລ້ວ ໄປພົບແລ້ວແຫຼະ ອັນເຂົາເອົາສິນໄຊຂັງຄຸກ ມັນບໍ່ມີດາບສິນສອນເລີຍເດ້. ເຂົາມາອຸ້ມເອົາເລີຍ. ສິນໄຊນັ້ນກໍ ຍັກນະອຸ້ມເອົາ ທັງອາພ້ອມ. ໄປແລ້ວກໍເອົາສິນໄຊເຮົາຄຸກ ອານັ້ນເຂົາກໍເອົາ. ບາດນີ້ລາຊະສີຊ້າງໃຫຍ່ກໍຫອຍສັງຫາທີ່ບໍ່ ດຳດິນບິນບົນ ໄປເມືອງຍັກພຸ້ນອີກ. ໄປເລີຍ ເຫັນ ໂອ້ ເຮົາຄຸກແລ້ວ. ບາດນີ້ກໍກັບມາເອົາສິນສອນ. ກັບມາເອົາສິນສອນໄປ ກັບເພດເປັນຍັກເຖົ້າ ເຍາະເບິ່ງສິນໄຊຢູ່ໃສ. ໄປແລ້ວກໍຢູ່ຫັ້ນແລ້ວ ໄປແລ້ວກໍເອົາສິນສອນຍື່ນເຮີ ຍື່ນເຮີສິນໄຊ. ລັກເອົາ ແລ້ວກໍອັນຫອຍສັງນັ້ນກັບເພດເປັນເພດທີ່ນາ ເພດໝູ ຊຸມເຂົາແລະຊຸມຍັກແລະ ຕົ້ມນ້ຳຮ້ອນເຍາະລຸ ສິນໄຊບໍ່? ເຍາະລຸສິນໄຊນະເຄາະຫັ້ນ. ບາດແລ້ວລະ ນັດດຽວວ່າຊົ່ວໂມງນັ້ນຊົ່ວໂມງນີ້ແຫຼະ ຢັດໝໍ້ແລ້ວເຮີໂຕຍິງເຄາະເຫຼັກນີ້ແຕກອອກແລ້ວກໍຕີ. ອັນຫອຍສັງນັ້ນເປັນເຂດທີ່ນາໃຫຍ່ ຢັນໝໍ້ໃຫຍ່ຫັ້ນ ໂລະໝົດ. ສິນໄຊກໍອອກມາແຕ່ຄຸກແລ້ວ ຕີຈົນບໍ່ ຮ້ອນຮອດແຜ່ນດິນ ຮ້ອນຮອດເມືອງຟ້າ. ນັ້ນ ແລ້ວຈັ່ງໄດ້ວ່າ ໂອ້ ຕົກລົງດຽວ ຄັນຈະໄດ້ເລີຍເຮີແຕ່ງນະ ສິນໄຊເວົ້າວ່າ ຄືຂໍເນາະ ມັນມີຄ່າແກ້ວສິນດອງນະ ເງິນຄຳເທົ່າໃດ ສາມບວກຄວາຍນອນ. ມັນເປັນແບບນັ້ນ. ຈັ່ງເຮີແຕ່ງ ຈັ່ງໄດ້ວ່າແຕ່ງດຽວມາຄູ່ມື້ນີ້. ຈະມາແຕ່ງດອງແຕ່ງ ເປັນຮີດເປັນຄອງມາຄູ່ມື້ນີ້ເນາະ ເປັນຮີດເປັນຄອງມາຄູ່ມື້ນີ້. ບັດນີ້ແຫຼະ ຈຸ ໂຕເວົ້າຍັກຫັ້ນແຫຼະ ແມ່ນຕາລູຫັ້ນແຫຼະ ແມ່ນພວກຍັກທັງໝົດ. ຕາລູ ຕາໝູຊະລູນັ້ນແມ່ນ ເຊື້ອສາຍຍັກທັງໝົດ. ອາເມລິກາບໍ ຝຣັ່ງບໍ ຈຳນວນນັ້ນລະ. ເຕີນ້ຳຮ້ອນລຸວ່ານັ້ນ ນ້ຳຮ້ອນລຸ ຕາລູ ຕາໝູມັນ. ນັ້ນ ແປວ່ານັ້ນ ເຖິງຂັ້ນມັນແລ້ວອະ ເປັນໄດ້ຮ້ອນຮອດພະຍາອິນ ພະຍາອິນລົງມາຕັດສິນວ່າເຮີແຕ່ງ. ນັ້ນ ຈັ່ງໄດ້ເປັນຮີດຄອງມາຄູ່ມື້ນີ້ເນາະ. ມາຈາກເລື່ອງສິນໄຊແຫຼະເນາະ. ມັນມາຈາກສິນໄຊນັ້ນລະ ມັນຈັ່ງແຕ່ງງານ ແລ້ວພໍດີຈົບບັດນີ້ທ່ານນີ້. ຈົບ ນັ້ນ ຄັກໄດ້ທຸກຄົນເດ້. ຟັງໄປເພີນໄປນຳ. ໂອ້ຍ ຄັກໆໆ.